ດີພີ່ນ້ອງໄທເບິດສູ່ຜູ້ສູ່ຄົນເນາະ ຖືວ່າມື້ນີ້ບ່າວຍອດກະມາຮອດບ້ານເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ແຕ່ວ່າມື້ນີ້ບ່າວຍອດຈະມາຣີວິວວ່າເມຍບ່າວຍອດໄດ້ຫຍັງແດ່ທີ່ແບບວ່າມາຈາກປະເທດໄທ ເພິ່ນໝັ້ນໃຈພີ່ນ້ອງ ສິນຄ້າໄທ. ເບິ່ງພີ່ນ້ອງ ນີ້ຄືຈະແມ່ນສິນຄ້າໄທທັງໝົດເລີຍເດ້ພີ່ນ້ອງເນຍ ຊື້ມາຈາກໄທ ຖືວ່າຫຼາຍຢ່າງພີ່ນ້ອງເນາະ ນັບຂຶ້ນແຕ່ໝໍ້ຫຸງເຂົ້າ ເຕົາແກັສເນາະ ແມ່ນມາຈາກປະເທດໄທ. ຜ້າຫົ່ມກໍຂອງໄທເດ້ພີ່ນ້ອງເດ້ນີ້ນະເນາະ. ນີ້ເບິ່ງພີ່ນ້ອງ ດຽວບ່າວຍອດຈະຖ່າຍຢ່າງລະ ອັນນີ້ຄືບ້ານບ່າວຍອດ ດຽວບ່າວຍອດຈະຣີວິວອີກເທື່ອໜຶ່ງສະເພາະບ້ານເນາະ. ນີ້ພີ່ນ້ອງ ນັບຂຶ້ນແຕ່ນ້ຳສົ້ມເນາະ. ຖາມວ່າຢູ່ລາວບໍ່ມີບໍ່ນ້ຳສົ້ມນີ້? ມີເນາະ ແຕ່ຄ່ອນຂ້າງທີ່ຈະລາຄາແພງກວ່າພີ່ນ້ອງ. ນັບຂຶ້ນແຕ່ແບບວ່າເປັນສິນຄ້າໄທນະພີ່ນ້ອງ ແບບນ້ຳຢາປັບຜ້ານຸ້ມເນາະ ໄອ້ແຊມພູພີ່ນ້ອງ ມີເບິດ. ແມ້ກະທັ່ງນີ້ພີ່ນ້ອງນີ້ ໄມ້ປີ້ງເນາະ ກໍຍັງໃຊ້ຂອງໄທ ເພິ່ນວ່າຂອງໄທໃຊ້ດີ ຂີ້ສະໜິມບໍ່ຂຶ້ນພີ່ນ້ອງ. ນີ້ຄືຈິງໆເລີຍເດ້ພີ່ນ້ອງເດ້ ຊື້ມາຈາກປະເທດໄທພີ່ນ້ອງນີ້ນະເນາະ. ອັນນີ້ບໍ່ໄດ້ສ້າງຄອນເທັນເດີ ແຕ່ວ່າເປັນເລື່ອງຈິງທີ່ບ່າວຍອດນຳມາສະເໜີເນາະ. ປ້າ ພີ່ນ້ອງເບິ່ງແດ່ ສິນຄ້າໄທນັ້ນນະ ນ້ຳມັນພືດກໍຊື້ມາແຕ່ພຸ້ນພີ່ນ້ອງ ນ້ຳປາ ຖືວ່ານ້ຳປາສະໄລຊື້ມາແຕ່ພຸ້ນເບິດ. ເພິ່ນໝັ້ນໃຈວ່າຂອງໄທແລ້ວແບບວ່າຄຸນນະພາບດີຫັ້ນນະພີ່ນ້ອງ ເພາະວ່າເຮົາມາຊື້ພີ້ກະຈະເປັນຂອງໄທຢູ່ແລ້ວພີ່ນ້ອງ. ນ້ຳມັນໝູເພິ່ນກະຊື້ມາເນາະ ນ້ຳມັນພືດນີ້ນະພີ່ນ້ອງ ເພິ່ນກະຊື້ມາໄອ້ສອງຂວດເນາະ. ຖືວ່າຂອງໄທນີ້ຊື້ມາຫຼາຍ ນັບເຕົາລີດກະມີພີ່ນ້ອງ ເສື້ອຜ້າເນາະ ແລ້ວກະຈະມີຂະໜົມເດັກນ້ອຍທີ່ແບບວ່າເອົາໄວ້ໃຫ້ເດັກນ້ອຍແບບວ່າມາຫຼິ້ນກະເອົາແບບວ່າແຈກເພິ່ນໃຫ້ເພິ່ນກິນນະພີ່ນ້ອງ. ອັນນີ້ກ່ອງນີ້ນະ ຂອງໄທ ມີຄົບເບິດພີ່ນ້ອງ ສິນຄ້າໄທນະ. ນີ້ພີ່ນ້ອງ ໄອ້ໃນກ່ອງນີ້ກໍຈະມີໄອ້ເຄື່ອງປັ່ນພີ່ນ້ອງ ເຄື່ອງປັ່ນກໍຊື້ມາຈາກໄທເລີຍເນາະ ຊື້ມາຈາກຝັ່ງໄທເລີຍ. ນີ້ຄືສິນຄ້າທີ່ນຳເຂົ້າຈາກປະເທດໄທພີ່ນ້ອງເນາະ. ຖືວ່າຂອງເຮົານີ້ແຫຼະ ໄອ້ຊື້ມາແບບວ່າໃຊ້ໃນຄົວເຮືອນເຮົານີ້ແຫຼະເນາະ. ເປັນອີກສິ່ງໜຶ່ງທີ່ຄົນລາວໄປທຳງານໃນປະເທດໄທແລ້ວແບບວ່າເວລາກັບນີ້ພີ່ນ້ອງກໍຈະຊື້ຫຼາກຫຼາຍຫຼາຍຢ່າງເນາະ. ນີ້ພີ່ນ້ອງ ອັນນີ້ກໍຈະເປັນໝໍ້ຫຸງເຂົ້າພີ່ນ້ອງ ໝໍ້ຫຸງເຂົ້າກໍນຳເຂົ້າຈາກປະເທດໄທເດ້ພີ່ນ້ອງເດ້. ຫຼາຍຢ່າງມາກໆເລີຍເນາະ ເຊິ່ງວ່າບ່າວຍອດກະຈົນເອົາມາເກືອບບໍ່ລອດພີ່ນ້ອງ. ນັບແຕ່ຜ້າຫົ່ມຜ້າແພນະ ແມ່ນເອົາມາຈົນເບິດວ່າຊັ້ນຊະ. ແລະສິ່ງທີ່ເຮົາຊື້ເພີ່ມນັ້ນກໍຄືເວົ້າແຫຼະພີ່ນ້ອງ ກໍຈະມີຫຼາຍຢ່າງເນາະ ນັບຂຶ້ນແຕ່ຂະໜົມພີ່ນ້ອງ. ຂະໜົມກະທີ່ແບບວ່າເພິ່ນນິຍົມກິນກໍຄືຈະຂະໜົມນີ້ພີ່ນ້ອງ ເປັນຂະໜົມເອລເຊເນາະ ທີ່ແບບວ່າຊື້ໄວ້ມາແຈກເດັກນ້ອຍເນາະ ເດັກນ້ອຍພີ່ນ້ອງ. ນີ້ກໍຜູ້ໆ ພີ່ນ້ອງ ເຫັນບໍ່? ນະ ພວກນັ້ນແຫຼະພີ່ນ້ອງເອົານະ ນະ ເຫັນບໍ່? ໄອ້ນັ້ນນະ ເຫັນບໍ່? ພວກນັ້ນແຫຼະຄືເຂົາມາຈອບຢູ່ເດ້ ເດັກນ້ອຍບ້ານນອກແບບຊີ້ແຫຼະພີ່ນ້ອງ. ແບບວ່າມີຄົນມາແບບວ່າເພິ່ນກະມາລໍແບບວ່າຖ້າຂອງຝາກຂອງຕ້ອນຫັ້ນນະ ເຮົາກໍໄດ້ຊື້ຂະໜົມແດ່ ແລ້ວກະເລັວໆນີ້ກໍຈະມີໄອ້ພາລະກິດທີ່ຈະໄປມອບຊຸດເນາະ ໃຫ້ແກ່ໂຮງຮຽນ ກະດຽວບ່າວຍອດຈະຖ່າຍໃຫ້ເບິ່ງ. ນີ້ແຫຼະພີ່ນ້ອງ ຄືພາບບັນຍາກາດເນາະ. ອັນນີ້ຄືບ້ານບ່າວຍອດທີ່ໄດ້ຈາກນ້ຳພັກນ້ຳແຮງໃນການທຳງານໃນປະເທດໄທ ແຕ່ຍັງບໍ່ເສັດແລ້ວສົມບູນເດີພີ່ນ້ອງເດ້. ຍັງໄດ້ປະມານ 80% ແລ້ວເນາະ. ນີ້ຄືບ່າວຍອດບໍ່ຢູ່ກໍຄ່ອນຂ້າງທີ່ຈະຮົກ. ອັນນີ້ໄມ້ກໍໄວ້ເຮັດຂີ້ເຕົາໄຟພີ່ນ້ອງ. ນີ້ຄືຫ້ອງນອນຂອງບ່າວຍອດເນາະ ຫ້ອງນອນຂອງບ່າວຍອດພີ່ນ້ອງ. ນີ້ຄືພາບບັນຍາກາດທີ່ເປັນບ້ານຂອງບ່າວຍອດຈິງໆເລີຍນະພີ່ນ້ອງ ທີ່ທຳງານໃນປະເທດໄທແລ້ວເກັບເງິນເນາະ ເກັບເງິນສ້າງເທື່ອລະເລັກເທື່ອລະໜ້ອຍເນາະ. ອັນນີ້ພາບບັນຍາກາດທາງໃນບ້ານຂອງບ່າວຍອດເນາະ ຖືວ່າປະມານນີ້ພີ່ນ້ອງ. ອັນນີ້ກໍຈະຢູ່ບ້ານນອກກໍຈະບໍ່ໄດ້ແບບວ່າເຮັດໄຮໂຊຫຼູຫຼາຫຍັງມາກມາຍເດີພີ່ນ້ອງເອີຍ ເຮັດພໍໄດ້ພໍຢູ່ເນາະ. ແລະບ່າວຍອດກໍໄດ້ເຫັນຫຼາຍໆຢ່າງທີ່ແບບວ່າຢູ່ໃນປະເທດໄທ ແລ້ວເຮົາມາ ເຮົາກໍເກັບມາປະຕິບັດເນາະ. ດຽວບ່າວຍອດຈະຖ່າຍພາບດ້ານນອກໃຫ້ພີ່ນ້ອງໄດ້ເບິ່ງກັນອີກ. ແລະນີ້ກໍເປັນພາບບັນຍາກາດດ້ານນອກເນາະ. ອັນນີ້ກໍແມ່ນບ້ານຂອງບ່າວຍອດເລີຍພີ່ນ້ອງເອີຍ ທີ່ຫາເງິນຈາກປະເທດໄທເພື່ອແບບວ່າມາສ້າງມາເກັບ. ມັນຄ່ອນຂ້າງທີ່ຈະຮົກເລີຍພີ່ນ້ອງ ເພາະວ່າບໍ່ມີຄົນຢູ່ເນາະ. ບ່າວຍອດກໍໄດ້ປິດໄວ້ ເຊິ່ງວ່າມັນຍັງບໍ່ແລ້ວເສັດສົມບູນເນາະ. ຖ້າຫາກວ່າມີເງິນມີຄຳ ບ່າວຍອດກະຈະມາຢູ່ແນ່ນອນເນາະ. ແຕ່ວ່າຖາມວ່າບ່າວຍອດມາຢູ່ນີ້ ມາກັບລາວນີ້ມາຢູ່ເລີຍບໍ່? ກະຍັງບໍ່ແນ່ໃຈວ່າຈະຢູ່ໄດ້ຈັກເດືອນເນາະ ເພາະວ່າຄືເວົ້າຫັ້ນແຫຼະພີ່ນ້ອງ ໜຶ່ງ ຖ້າຫາກບໍ່ມີລາຍໄດ້ ເຮົາກໍຈະບໍ່ສາມາດທີ່ຈະຢູ່ໄດ້ເນາະ. ນີ້ເປັນພາບບັນຍາກາດໃນບ້ານຂອງບ່າວຍອດພີ່ນ້ອງ ແລ້ວກໍຈະມີເຮືອນຄົນເນາະ ແລ້ວກໍຈະມີເຮືອນຄົນ. ນີ້ກະເຮືອນຂອງທາງອ້າຍຊາຍເນາະ ເພິ່ນກໍຫາເງິນຢູ່ປະເທດໄທຄືກັນພີ່ນ້ອງ ຫຼັງນີ້ເນາະ. ແລ້ວກໍເຮືອນລູກສາວເພິ່ນກໍຫຼັງພຸ້ນ ກໍທຳງານໃນປະເທດໄທຄືກັນ. ນີ້ພາບບັນຍາກາດພີ່ນ້ອງ ພາບບັນຍາກາດ ຫຼັງນີ້ກໍຫາເງິນຈາກປະເທດໄທຄືກັນພີ່ນ້ອງ. ນີ້ເປັນພາບບັນຍາກາດ ນີ້ຫຼັງນີ້ກໍຫາເງິນຈາກປະເທດໄທພີ່ນ້ອງ. ແລະ ທາງອັນນີ້ເນາະ ອັນນີ້ກໍເປັນບ້ານຂອງບ່າວຍອດເອງພີ່ນ້ອງ ບ້ານຂອງບ່າວຍອດເອງເນາະ ທີ່ທຳງານໃນປະເທດໄທເກັບເງິນພີ່ນ້ອງ. ເຖິງຈະບໍ່ໄດ້ແມ່ນຫຼັງໃຫຍ່ຫຼັງຫຼູຫຼາພີ່ນ້ອງ ແຕ່ວ່າບ່າວຍອດກໍພູມໃຈທີ່ຄັ້ງໜຶ່ງເນາະ ໄດ້ມາທຳງານໃນປະເທດໄທ ແລ້ວແບບວ່າເກັບອອມລອມລິບເນາະ ເພື່ອແບບວ່າຢາກໄດ້ເຮືອນເນາະ ຈົນບ່າວຍອດເກັບເງິນແລ້ວກໍສ້າງບ້ານເນາະ ສ້າງບ້ານ. ນີ້ກໍບໍ່ແມ່ນແຕ່ບ້ານບ່າວຍອດເດ້ນະພີ່ນ້ອງ ຫຼັງແຖວນີ້ເນາະ ກໍມາຈາກປະເທດໄທ ທີ່ແບບວ່າເພິ່ນເກັບກຳຈົນອອມຈົນໄດ້ເງິນເນາະ. ນີ້ກໍເປັນພາບບັນຍາກາດນີ້ ອັນນີ້ແບບວ່າວິຖີບ້ານນອກເລີຍເດ້ພີ່ນ້ອງເນາະ. ນີ້ກໍຢູ່ແບບນີ້ເລີຍເນາະ ຢູ່ແບບຕາມຊີວິດແບບນີ້ເລີຍ. ອັນນີ້ກໍທາງດ້ານໜ້າຂອງບ້ານບ່າວຍອດເນາະ. ນີ້ຄືຊີວິດຈິງໆນະພີ່ນ້ອງນະ ບໍ່ໄດ້ແມ່ນຄອນເທັນ. ນີ້ຄືການເປັນຢູ່ເນາະ ການເປັນຢູ່ກໍປະມານນີ້ພີ່ນ້ອງ. ແລະ ທາງດ້ານໃນກໍຄືບ່າວຍອດເວົ້າຫັ້ນລະພີ່ນ້ອງ. ນີ້ຄືພາບບັນຍາກາດເນາະ ພາບບັນຍາກາດ. ນີ້ຄືທາງດ້ານໃນບ້ານຂອງບ່າວຍອດເນາະ ຖືວ່າກໍຍັງບໍ່ທັນໄດ້ແລ້ວເສັດສົມບູນພີ່ນ້ອງ ຍັງບໍ່ທັນໄດ້ແລ້ວເສັດສົມບູນເນາະ. ນີ້ຄືພາບບັນຍາກາດທາງດ້ານໃນເນາະ ຖືວ່າຄ່ອນຂ້າງທີ່ຈະເກົ່າແລ້ວ ເພາະວ່າບໍ່ມີໃຜຢູ່ພີ່ນ້ອງ ບໍ່ມີໃຜຢູ່ເນາະ. ນີ້ຄືພາບບັນຍາກາດ ນີ້ກໍຄືໃນຫ້ອງເນາະ ກໍຈະກໍ່ໜຶ່ງຫ້ອງນອນພີ່ນ້ອງ. ນີ້ຄືພາບບັນຍາກາດທາງດ້ານໃນເນາະ ໃນບ້ານຂອງບ່າວຍອດ. ນີ້ແຫຼະພີ່ນ້ອງ ຈາກການທຳງານໃນປະເທດໄທເນາະ ເຮົາກໍເກັບເງິນໄດ້ຈຳນວນໜຶ່ງເນາະ ກໍມາສ້າງບ້ານເນາະ. ແລະ ຄືບ່າວຍອດເວົ້າຫັ້ນລະ ຄືວ່າສິນຄ້າໄທເນາະພີ່ນ້ອງເນາະ ບໍ່ວ່າເຮົາຈະຢູ່ລາວເນາະ ຢູ່ໄທ ເຮົາກໍໃຊ້ສິນຄ້າໄທຄືເກົ່າວ່າຊັ້ນຊະ. ແຕ່ຖ້າຫາກເຮົາມີໂອກາດເນາະ ຫຼືວ່າຄົນລາວມີໂອກາດ ເພິ່ນກໍຈະຊື້ມາແຕ່ຝັ່ງໄທເນາະ ເພື່ອແບບວ່າຈະໄດ້ສິນຄ້າໄທ 100% ແລະ ຈະບໍ່ໄດ້ຊື້ແພງວ່າຊັ້ນຊະ ຄ່ອນຂ້າງທີ່ຈະມີລາຄາຖືກລົງມາເນາະ ຖ້າຫາກວ່າເຮົາຊື້ຢູ່ໃນປະເທດໄທພີ່ນ້ອງ. ຖືວ່າກໍເປັນອີກໜຶ່ງເລື່ອງລາວທີ່ຄົນໄທເອງເພິ່ນກໍບໍ່ຮູ້ເນາະ ບ່າວຍອດກໍເລີຍຈະນຳມາເລົ່າໃນມື້ນີ້ພີ່ນ້ອງ. ຖືວ່າເປັນອີກສິ່ງໜຶ່ງທີ່ໄດ້ເຫັນໄດ້ສຳຜັດຢູ່ໃນປະເທດໄທເນາະ ເພາະເຮົາໄດ້ເຫັນຢູ່ໃນບ້ານເມືອງເຮົາເນາະ ເຮົາກະນຳມາສະເໜີເນາະພີ່ນ້ອງເນາະ. ສຳລັບຄລິບນີ້ ຜູ້ໃດທີ່ເຂົ້າເບິ່ງແລ້ວກໍຢ່າລືມຝາກກົດແຊ ກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວຍອດແຮງງານລາວ Channel ເນາະ. ສຳລັບມື້ນີ້ຊິຂໍກ່າວຄຳວ່າສຳບາຍດີ. ແລະ ນີ້ກໍເປັນພາບບັນຍາກາດດ້ານນອກເນາະ ອັນນີ້ກໍແມ່ນບ້ານຂອງບ່າວຍອດເລີຍພີ່ນ້ອງເອີຍ ທີ່ຫາເງິນຈາກປະເທດໄທ ເພື່ອແບບວ່າມາສ້າງມາເກັບ. ມັນຄ່ອນຂ້າງທີ່ຈະຮົກເລີຍພີ່ນ້ອງ ເພາະວ່າບໍ່ມີຄົນຢູ່ເນາະ ບ່າວຍອດກໍໄດ້ປິດໄວ້ ເຊິ່ງວ່າມັນຍັງບໍ່ແລ້ວເສັດສົມບູນເນາະ. ຖ້າຫາກວ່າມີເງິນມີຄຳ ບ່າວຍອດກະຈະມາຢູ່ແນ່ນອນເນາະ. ແຕ່ວ່າຖາມວ່າບ່າວຍອດມາຢູ່ນີ້ ມາກັບລາວນີ້ມາຢູ່ເລີຍບໍ່? ກະຍັງບໍ່ແນ່ໃຈວ່າຈະຢູ່ໄດ້ຈັກເດືອນເນາະ ເພາະວ່າຄືເວົ້າຫັ້ນແຫຼະພີ່ນ້ອງ ໜຶ່ງ ຖ້າຫາກບໍ່ມີລາຍໄດ້ ເຮົາກໍຈະບໍ່ສາມາດທີ່ຈະຢູ່ໄດ້ເນາະ. ນີ້ເປັນພາບບັນຍາກາດໃນບ້ານຂອງບ່າວຍອດພີ່ນ້ອງ ແລ້ວກໍຈະມີເຮືອນຄົນເນາະ ແລ້ວກໍຈະມີເຮືອນຄົນ. ນີ້ກະເຮືອນຂອງທາງອ້າຍຊາຍເນາະ ເພິ່ນກໍຫາເງິນຢູ່ປະເທດໄທຄືກັນພີ່ນ້ອງ ຫຼັງນີ້ເນາະ. ແລ້ວກໍເຮືອນລູກສາວເພິ່ນກໍຫຼັງພຸ້ນ ກໍທຳງານໃນປະເທດໄທຄືກັນ. ນີ້ພາບບັນຍາກາດພີ່ນ້ອງ ພາບບັນຍາກາດ ຫຼັງນີ້ກໍຫາເງິນຈາກປະເທດໄທຄືກັນພີ່ນ້ອງ. ນີ້ເປັນພາບບັນຍາກາດ ນີ້ຫຼັງນີ້ກໍຫາເງິນຈາກປະເທດໄທພີ່ນ້ອງ. ແລະ ທາງອັນນີ້ເນາະ ອັນນີ້ກໍເປັນບ້ານຂອງບ່າວຍອດເອງພີ່ນ້ອງ ບ້ານຂອງບ່າວຍອດເອງເນາະ ທີ່ທຳງານໃນປະເທດໄທເກັບເງິນພີ່ນ້ອງ. ເຖິງຈະບໍ່ໄດ້ແມ່ນຫຼັງໃຫຍ່ຫຼັງຫຼູຫຼາພີ່ນ້ອງ ແຕ່ວ່າບ່າວຍອດກໍພູມໃຈທີ່ຄັ້ງໜຶ່ງເນາະ ໄດ້ມາທຳງານໃນປະເທດໄທ ແລ້ວແບບວ່າເກັບອອມລອມລິບເນາະ ເພື່ອແບບວ່າຢາກໄດ້ເຮືອນເນາະ ຈົນບ່າວຍອດເກັບເງິນແລ້ວກໍສ້າງບ້ານເນາະ ສ້າງບ້ານ. ນີ້ກໍບໍ່ແມ່ນແຕ່ບ້ານບ່າວຍອດເດ້ນະພີ່ນ້ອງ ຫຼັງແຖວນີ້ເນາະ ກໍມາຈາກປະເທດໄທ ທີ່ແບບວ່າເພິ່ນເກັບກຳຈົນອອມຈົນໄດ້ເງິນເນາະ. ນີ້ກໍເປັນພາບບັນຍາກາດນີ້ ອັນນີ້ແບບວ່າວິຖີບ້ານນອກເລີຍເດ້ພີ່ນ້ອງເນາະ. ນີ້ກໍຢູ່ແບບນີ້ເລີຍເນາະ ຢູ່ແບບຕາມຊີວິດແບບນີ້ເລີຍ. ອັນນີ້ກໍທາງດ້ານໜ້າຂອງບ້ານບ່າວຍອດເນາະ. ນີ້ຄືຊີວິດຈິງໆນະພີ່ນ້ອງນະ ບໍ່ໄດ້ແມ່ນຄອນເທັນ. ນີ້ຄືການເປັນຢູ່ເນາະ ການເປັນຢູ່ກໍປະມານນີ້ພີ່ນ້ອງ. ແລະ ທາງດ້ານໃນກໍຄືບ່າວຍອດເວົ້າຫັ້ນລະພີ່ນ້ອງ. ນີ້ຄືພາບບັນຍາກາດເນາະ ພາບບັນຍາກາດ. ນີ້ຄືທາງດ້ານໃນບ້ານຂອງບ່າວຍອດເນາະ ຖືວ່າກໍຍັງບໍ່ທັນໄດ້ແລ້ວເສັດສົມບູນພີ່ນ້ອງ ຍັງບໍ່ທັນໄດ້ແລ້ວເສັດສົມບູນເນາະ. ນີ້ຄືພາບບັນຍາກາດທາງດ້ານໃນເນາະ ຖືວ່າຄ່ອນຂ້າງທີ່ຈະເກົ່າແລ້ວ ເພາະວ່າບໍ່ມີໃຜຢູ່ພີ່ນ້ອງ ບໍ່ມີໃຜຢູ່ເນາະ. ນີ້ຄືພາບບັນຍາກາດ ນີ້ກໍຄືໃນຫ້ອງເນາະ ກໍຈະກໍ່ໜຶ່ງຫ້ອງນອນພີ່ນ້ອງ. ນີ້ຄືພາບບັນຍາກາດທາງດ້ານໃນເນາະ ໃນບ້ານຂອງບ່າວຍອດ. ນີ້ແຫຼະພີ່ນ້ອງ ຈາກການ